ບໍ່ນີ້? ສະບາຍດີ. ຊື່ໃດກໍລະ? ຊື່ນັດ. ນັດ. ແມ່ນ. ນ້ອງນັດ. ໝູ່ຄືບໍ່ມາເຂົ້ານຳລະ? ມາກິນເຂົ້າຢູ່ເຮືອນບໍ່? ແມ່ນ ມາກິນເຂົ້າຢູ່ເຮືອນ. ຕອນແລງຈະມາຟ້ອນໃໝ່. ແມ່ນແລ້ວ. ຄິດວ່າຊິໄປກິນເຂົ້ານຳນ້ອງອານົງຊັ້ນ ບໍ່ໄດ້ໄປນຳກັນບໍ່? ບໍ່ໄດ້ໄປ. ຊຸດຟ້ອນຢູ່ຫ້ອງ ມໍໃດເຈົ້າກະ? ມໍ 4. ມໍ 4 ສະແດງວ່າ ມໍ 4 ໝົດເລີຍເນາະ? ແມ່ນ. ທີ່ຢູ່ນຳກັນນະແມ່ນບໍ່? ແມ່ນ ໝູ່ກັນ. ໝູ່ກັນໝົດເລີຍ. ຢູ່ບ້ານເໜືອບໍ່ ຫຼືບ້ານກາງ? ບ້ານກາງ. ຢູ່ບ້ານກາງ. ອັນນີ້ກໍລູກຫຼານແຫຼະທ່ານຜູ້ຊົມ. ບໍ່ໄດ້ຈັ່ງໄປຢາມຢູ່ເຮືອນເດີ. ໂດຍ. ນ້ອງນັດທ່ານຜູ້ຊົມເນາະ ນີ້ເປັນນ້ອງຄົນໜຶ່ງທີ່ຟ້ອນນຳກັນຢູ່ໃນທີມດຽວກັບນ້ອງອານົງທ່ານຜູ້ຊົມ. ເມື່ອຍບໍ່ຟ້ອນ? ເມື່ອຍ ຮ້ອນກໍຮ້ອນ. ຮ້ອນບໍ່? ຮ້ອນ. ບັດຟ້ອນລະຮ້ອນເດ້. ຕອນນັ່ງ ຕອນຢືນແບບນີ້ຄືໜາວເນາະ. ແມ່ນ. ບັດຟ້ອນລະຮ້ອນລາວວ່າ. ລາວມາກິນເຂົ້າຢູ່ເຮືອນພຸ້ນ. ເຂົາຍັງບໍ່ມີເຂົ້າອັນນັ້ນເນາະ ພາເຂົ້າລວມເນາະ ພາເຂົ້າແບບເວລາລູກຫຼານມາຟ້ອນແລ້ວກໍກິນເຂົ້າ ແລ້ວກໍພັກຜ່ອນຢູ່ນີ້ເລີຍຫັ້ນນະ. ແຕ່ວ່າຍັງບໍ່ມີ ໜ້າຈະເປັນມື້ງານພຸ້ນລະ ມື້ງານແຫຼະ ແມ່ນໄດ້ກິນເຂົ້າລວມລະ. ນີ້ນ້ອງນັດເດີທ່ານຜູ້ຊົມເດີ ເປັນຫຼານນັ້ນແຫຼະ ເປັນຫຼານຂອງບ່າວຈ່ອຍນີ້ແຫຼະ ແຕ່ບໍ່ໄດ້ຮູ້ຈັກເພິ່ນ. ໂອເຄ ເອົາສ່ຳນີ້ກ່ອນເດີ ເພິ່ນລະອາຍ. ສຳບາຍດີ ສະບາຍດີ ແລະ ສະຫວັດດີເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ຕາມມາເຮືອນນ້ອງນັດເດີທ່ານຜູ້ຊົມເນາະ ທີ່ພົບກັນຢູ່ໃນວັດ ລາວກຳລັງຊ້ອມຟ້ອນຢູ່ເນາະ. ອີພີນີ້ນຳເພິ່ນມາຮອດເຮືອນຮອດຊານເລີຍທ່ານຜູ້ຊົມ. ດ້ານຫຼັງແມ່ນເຮືອນນ້ອງເພິ່ນເດີທ່ານຜູ້ຊົມເນາະ. ໂອເຄ ເຂົ້າໄປຫາເພິ່ນເລີຍ. ເຮືອນນ້ອງນັດເດີທ່ານຜູ້ຊົມ ເຮືອນນ້ອງນັດ ບ້ານໜອງເດີນ ເມືອງອະສະພອນ ແຂວງສະຫວັນນະເຂດ. ກະເປັນລູກວ່າຊັ້ນທ່ານຜູ້ຊົມ ເປັນລູກຂອງອ້າຍເນາະ. ພໍ່ຂອງລາວເອີ້ນບ່າວຈ່ອຍ ເອີ້ນພໍ່ບ່າວຈ່ອຍວ່າເອີ້ນວ່າບ່າວເນາະ. ພໍ່ຂອງນ້ອງນັດນີ້ ບ່າວຈ່ອຍເອີ້ນພໍ່ຂອງນ້ອງນັດນີ້ກໍເອີ້ນອ້າຍເນາະ. ດຽວເຂົ້າໄປຫາເພິ່ນຢູ່ໃນເຮືອນກ່ອນທ່ານຜູ້ຊົມ. ໂອ້ຍ ກຳລັງເຮັດວຽກພໍດີ. ສະບາຍດີນ້ອງນັດ. ສະບາຍດີ. ກຳລັງເຮັດຫຍັງນໍ? ໜຶ້ງເຂົ້າ. ໜຶ້ງເຂົ້າ. ຄວັນຄັກແທ້ເນາະ. ຄວັນເຕັມເລີຍ. ໜຶ້ງເຂົ້າຍາມແລງພໍດີ. ໂອ້ ເພິ່ນດັງຖ່ານເນາະ. ເຮັດກິນຢູ່ກ້ອງຕີລ່າງເນາະລະເນາະ. ແມ່ນ. ຊ້ອມຟ້ອນແລ້ວແຫຼະ? ຊ້ອມແລ້ວແຫຼະ. ມື້ອື່ນກໍໄປ ລົງໄປຊ້ອມຢູ່ບໍ່ມື້ອື່ນກໍ? ແມ່ນ ມື້ອື່ນກໍຊ້ອມອີກ. ແຕ່ເຊົ້າອີກເນາະ. ເພິ່ນດັງຖ່ານເດີທ່ານຜູ້ຊົມເນາະ. ມື້ນີ້ຕອນແລງກໍຊ້ອມ ຕອນແລງຕອນບ່າຍກໍຊ້ອມຄືເກົ່າເນາະ? ແມ່ນ ຕອນບ່າຍກໍຊ້ອມ. ຄືເຫັນໄປຊ້ອມຢູ່ໃນສະໂມສອນບໍ່? ແມ່ນ ຊ້ອມໃນສະໂມສອນ. ມັນແດດບໍ່ ຈະເປີດ? ບໍ່ຮູ້. ເພິ່ນພາໄປຊ້ອມຢູ່ຫັ້ນເນາະ? ແມ່ນ ເພິ່ນພາໄປຊ້ອມຢູ່ຫັ້ນ. ຄວັນແນ່ນອນ. ໜຶ້ງເຂົ້າຕໍ່ໄຟທ່ານຜູ້ຊົມ. ນບໍ່ອ້ອມຜ້າບັດນີ້ໄວ້ພັດລົ້ມເນາະ. ແມ່ນ. ຄັນອ້ອມຜ້າພັນແບບນີ້ແຫຼະ ອາກາດບໍ່ເຂົ້າ. ຈັກຄົນເຮືອນເຈົ້ານີ້ລະ? ສອງ. ມີແມ່ກັບເຈົ້າ? ແມ່ນ. ເອົາໄປໃສໝົດຊະ? ທັງໝົດຈັກຄົນ? ສາມ. ສາມ ກັບເອື້ອຍ? ແມ່ນ. ເອື້ອຍໄປ ອ້າຍຜູ້ໜຶ່ງ. ອ້າຍ ເອື້ອຍໄປເຮັດວຽກແລ້ວ. ຢູ່ໃນເຮືອນມີແຕ່ສອງຄົນເທົ່ານັ້ນເນາະ? ແມ່ນ. ສອງຄົນ ພໍ່ເພິ່ນກະບໍ່ໄດ້ຢູ່. ແມ່ນ. ມີສອງແມ່ລູກວ່າຊັ້ນຊະ ທ່ານຜູ້ຊົມ ຕອນນີ້ ເພາະວ່າຄອບຄົວເພິ່ນ ພໍ່ກັບແມ່ແຍກທາງກັນແລ້ວ. ອ້າຍບ່າວຈອຍເອງນີ້ແຫຼະ ທ່ານຜູ້ຊົມ. ນ້ອງນັດນີ້ກະຕອນນ້ອຍໆ ເຫັນເພິ່ນຍ່າງອອກໄປນາຕະຫຼອດ ບ່າວຈອຍຈົນມາຄິດເບິ່ງ ຈະ ໂອ້ ຈະຄິດອອກແລ້ວວ່າແມ່ນຜູ້ໃດເນາະ ເລີກແຕ່ໂຮງຮຽນເນາະ ຍ່າງອອກ ຕອນນັ້ນອອກໄປນອນຢູ່ນາບໍ່ຕອນນັ້ນ ແມ່ນບໍ່? ແມ່ນ ອອກໄປນອນນາ. ຕອນເພິ່ນຍັງນ້ອຍໆ ໜ້າຈະຢູ່ ຕອນນັ້ນຢູ່ ປ.ໃດແລ້ວຕອນນັ້ນ ຮຽນຕອນນັ້ນ? ປ.2 ນີ້ບໍ ປ.1 ປ.2 ນະ ປະມານນັ້ນເນາະ. ໂດຍ. ແລ້ວຍ່າງອອກໄປນອນນາຕອນແລງໆ ທ່ານຜູ້ຊົມ ຕອນເຊົ້າຍ່າງອອກມາໂຮງຮຽນ ຕອນແລງເພິ່ນຍ່າງອອກໄປນອນນາ. ຕອນນີ້ກໍຢູ່ກັນສອງແມ່ລູກ. ແມ່ເພິ່ນຫາເງິນໄດ້ສະລະ ຢູ່ ບໍ່ໄດ້ຫາເງິນ. ບໍ່ໄດ້ຫາເງິນເລີຍ. ແມ່ນ. ບ້ານເຮົາກໍບໍ່ມີວຽກເຮັດຢູ່ແລ້ວເນາະ. ແມ່ນແຫຼະ. ສ່ວນເຈົ້າກໍມີແຕ່ຮຽນເນາະ. ຮຽນ. ມ.4 ມ.4 ນີ້ຂີ່ລົດຈັກໄປໄດ້ເນາະ. ແມ່ນ ຂີ່ລົດຈັກໄປ. ລົດຈັກຂອງຕົວເອງບໍ່? ຈັກ ໄປນຳຫຼານ. ໄປນຳຫຼານ. ໂດຍ. ໂອ້ ຫຼານຢູ່ຫ້ອງ ມ.ໃດສະຫຼານ? ຫຼານ ມ.2. ມ.2. ບັດນ້ຳມັນເດ້ສະ ອອກຊ່ອຍກັນບໍ່ ຫຼືວ່າແນວໃດ? ອອກຊ່ອຍກັນ. ທິດໜຶ່ງໃສ່ນ້ຳມັນຫຼາຍປານໃດ? 30. 30. ໂດຍ. ສະແດງວ່າຜູ້ລະ 30 ເປັນ 60 ແມ່ນບໍ່? ຫຼືວ່າ ເທົ່າ 30 ຮະ? ເທົ່າ 30. 30 ໂອ້ ຖືວ່າປະຢັດອີ່ຫຼີ 30 ໃສ່ນ້ຳມັນລົດໄປ ແຕ່ສະເພາະຂີ່ແຕ່ໄປໂຮງຮຽນແຫຼະເນາະ. ໂດຍ. ບໍ່ໄດ້ໄລ່ໄປທາງອື່ນເລີຍ. ໂດຍ. ບໍ່ໄດ້ນັບໄປທາງອື່ນເລີຍ 30 ພັນກີບກໍປະມານ 50 ບາດ ຕໍ່ຫ້າມື້ເນາະ. ໂດຍ. ໂອ້ ຖືວ່າປະຢັດອີ່ຫຼີ ໂຮງຮຽນກໍເບິ່ງ ໂຮງຮຽນນາຮັງນ້ອຍ ນາຮັງນ້ອຍນີ້ກໍປະມານໄດ້ລະ 5 ຫຼັກ ທ່ານຜູ້ຊົມເນາະ 5 ຫຼັກໄປກັບກໍ 10 ຫຼັກເນາະ. ຢູ່ກັນສອງແມ່ລູກ ເຮັດວຽກເຮັດງານ ເຮັດຢູ່ເຮັດກິນ ຊ່ວຍວຽກຊ່ວຍງານ ກະນ້ອງນັດ ລ້າງຖ້ວຍລ້າງຈານ ໜຶ້ງເຂົ້າ ນ້ຳເດ້ ເອົາມາບໍ່ໄດ້ລະ ຊື້ ນ້ຳໃຊ້ອັນນີ້ນະ ອັນນີ້ນ້ຳໃຊ້ແມ່ນບໍ່? ໄດ້ ໄດ້ເນາະ. ນ້ອງລາວຍັງອາຍໆເດີທ່ານຜູ້ຊົມ ຄັ້ງແລກເດ້ນີ້ເນາະ. ແມ່ນ ຄັ້ງແລກ. ພະຍາຍາມປິ່ນໜ້າມາພີ້ເດີ ຕື່ນເຕັ້ນເດ້ ຄັ້ງແລກທີ່ໄດ້ອອກກ້ອງເດີທ່ານຜູ້ຊົມ ເພາະວ່າຜູ້ອື່ນຢາກຖ່າຍກໍບໍ່ໃຫ້ຖ່າຍເນາະ. ແມ່ນ ຄັ້ງແລກເລີຍນະ. ເອົາ ແລ້ວຄືໃຫ້ອ້າຍຖ່າຍຊະ? ລອງເປີດປະສົບການເບິ່ງ. ປີດປະສົບການເບິ່ງພຸ້ນລະ ກະດີແລ້ວ ໄດ້ອອກຊ່ອງອ້າຍນີ້ດີຢູ່ແລ້ວ. ບໍ່ມີຜົນເສຍຫາຍດອກ ມີແຕ່ແນວດີຕໍ່ຊຸມເຈົ້າເອງ. ຍັງຮຽນຢູ່ ມ.4 ເດ້ ຈົບ ມ.4 ນີ້ຕໍ່ບໍ່? ບໍ່. ບໍ່ຕໍ່ບໍ່? ແມ່ນ ບໍ່ມີເງິນຕໍ່. ໂອ້ ມ.5 ນີ້ໄປຮຽນຢູ່ໃສ ມ.5 ຢູ່ເມືອງພຸ້ນບໍ່? ໄປຮຽນຢູ່ອາດສະພອນ. ແມ່ນບໍ່? ແມ່ນ. ຕ້ອງໄປຮຽນຢູ່ຕໍ່ຢູ່ເມືອງອາດສະພອນ ໃນຕົວເມືອງ ບໍ່ມີບໍ່? ນາຄານ້ອຍບໍ່ມີຕໍ່ບໍ່? ບໍ່ມີ ມີແຕ່ ມ.4 ມີແຕ່ ມ.4 ໂອ້ ເພິ່ນໂຮງຮຽນຕົວນັ້ນກໍຈະໄກຂຶ້ນກວ່າເກົ່າ ທ່ານຜູ້ຊົມນະ ຕ້ອງໃຊ້ເງິນ ເງິນຄຳ ແລ້ວກໍລົດລາງເດ້ເນາະ ສຳຄັນແມ່ນລົດແຫຼະເນາະ. ແມ່ນ. ເພາະວ່າຕ້ອງໃຊ້ລົດຕົວເອງໄປເດ້ ເພາະວ່ານ້ອງຫຼານເພິ່ນຍັງຮຽນຢູ່ ມ.ຕົ້ນຢູ່ ມ.5 ນີ້ຄື ມ.ປາຍແລ້ວ ກໍຖືວ່າບໍ່ມີທຶນການສຶກສາ ກໍໄດ້ອອກເພິ່ນວ່າ. ເອົາ ອອກແລ້ວເຮັດຫຍັງບາດນີ້? ວ່າຊິໄປເຮັດວຽກ. ເຮັດວຽກຢູ່ລາວເຮົານີ້ບໍ່? ແມ່ນ. ໄປຫາງານທຳເລີຍເນາະ. ລູກຫຼານບໍ່ມີລາຍຮັບເດ້ທ່ານຜູ້ຊົມ ພໍ່ແມ່ເພິ່ນກໍບໍ່ມີລາຍຮັບ. ໄປຮັບຈ້າງນີ້ໜັກເດ້ ເຮັດວຽກໜັກ ເຮັດວຽກໜັກເດ້. ໄຫວບໍ່? ໄຫວ. ບໍ່ໄຫວກໍຕ້ອງສູ້ແຫຼະເນາະ. ແມ່ນ. ເຮົາຈຳເປັນເດ້. ລາວບໍ່ໄດ້ມີເຮືອນຄົວເນາະ ລາວກໍເລີຍມາເຮັດເຮືອນຄົວຢູ່ຕາລ່າງ ມັນກໍເລີຍໄດ້ເຮັດຢູ່ເຮັດກິນຢູ່ນີ້. ແມ່ເຮັດໄຮ່ ແມ່ເຮັດນານີ້ ເຮັດນາຕົວເອງບໍ່? ໂດຍ ເຮັດນາຕົວເອງ. ບາດນີ້ບັດໄຖນາ ໃຫ້ຜູ້ໃດມາໄຖໃຫ້ນາ? ຄົນຢູ່ເຮືອນ. ເປັນພີ່ນ້ອງບໍ່? ແມ່ນ. ເຮືອນລາວຢູ່ກັນສອງຄົນ ເຮືອນຄົວຢູ່ຕາລ່າງນີ້. ໜ້າເສຍດາຍເດ້ທ່ານຜູ້ຊົມ ຄັນນ້ອງເພິ່ນອອກໂຮງຮຽນ ມ.4 ຫຼັງຈາກຈົບ ມ.4 ນ້ອງເພິ່ນກໍຢາກອອກແລ້ວ ບໍ່ມີລົດມໍເຕີໄຊເດ້ ບໍ່ມີລົດຈັກໄປຮຽນຕໍ່. ຊິຊວນເຂົ້າ. ເຂົ້າຊິສຸກແລ້ວບໍ່? ຊິສຸກແລ້ວ ອີກຈັກໜ້ອຍ. ອີກຈັກໜ້ອຍເນາະ. ອຸ່ນເຂົ້າເຢັນບໍ່ ຫຼືວ່າໜຶ້ງເຂົ້າໃໝ່ເລີຍ? ໜຶ້ງເຂົ້າໃໝ່. ເອີ ແຕ່ວ່າເຂົ້ານາມັນໄວເນາະ. ແມ່ນ. ສຸກໄວເດ້ທ່ານຜູ້ຊົມ ເຂົ້າໃໝ່ເດ້ ແປັບດຽວກໍສຸກແລ້ວ. ຈົບ ມ.4 ນີ້ແຫຼະອອກເນາະ. ແມ່ນ. ຕັ້ງ ຈົບ ມ.4 ຊິອອກ. ຊິອອກເນາະ. ແມ່ນ. ເຫດຜົນຍ້ອນຫຍັງ? ຍ້ອນບໍ່ມີເງິນໄປຮຽນຕໍ່. ແມ່ນ ບໍ່ມີເງິນຮຽນຕໍ່ ແລ້ວກະບໍ່ມີລົດ. ບໍ່ມີລົດ ບໍ່ມີລົດຈັກນີ້ເນາະ. ແມ່ນ. ສົມມຸດວ່າຄັນມີລົດຈັກນີ້ຮຽນຕໍ່ບໍ່? ກະຢູ່ ເນາະ. ເຫດຜົນຫຼັກໆ ແລະລົດຈັກນີ້ເນາະ. ແມ່ນ. ເຮົາຕ້ອງມີລົດສ່ວນໂຕໄປແມ່ນບໍ່? ໂດຍ. ຖ້າມີລົດຈັກນີ້ແມ່ນຖືວ່າມີເປີເຊັນໄປຮຽນຕໍ່ເນາະ. ໂດຍ. ເງິນກິນຍັງໄຄໆແດ່ ແຕ່ວ່າລົດຈັກນີ້ເຮົາຕ້ອງມີລົດໄປຄົນດຽວ ໄປຄົນດຽວເນາະ. ຫຼືວ່າໄປນຳໝູ່ກໍໄດ້ບໍ່? ບໍ່ໄດ້ບໍ່ໄປນຳໝູ່? ໄປຫ້ອງ ມ.ປາຍນີ້? ໝູ່ກະຢ້ານເຂົານ້ອງເດ້. ໂອ້ ຢ້ານຄ່າ ຢ້ານມັນຕິດນ້ອງຕິດໜຸ່ມເຂົ້າໄປນຳເນາະ. ແມ່ນ. ກໍເວົ້າງ່າຍໆວ່າອາໄສໝູ່ພັດຍາກເນາະ. ໂດຍ ແມ່ນ. ຫາຍໃຈຮ່ວມຫູດັງໝູ່ນີ້ຍາກແທ້ເດ້ທ່ານຜູ້ຊົມເອີຍ. ນ້ອງເພິ່ນໃຫ້ເຫດຜົນແບບນັ້ນທ່ານຜູ້ຊົມເນາະ. ກໍໜ້າເຫັນໃຈລາວ ເພາະວ່າຢູ່ບ້ານເຮົານີ້ມີແຕ່ເຮັດນາແຫຼະທ່ານຜູ້ຊົມ ເປັນຫຼັກ ຍຶດອາຊີບຜູ້ໄທນີ້ມີແຕ່ນາແຫຼະ ສ່ວນຄ້າຂາຍກະ ຫຼືວ່າຮັບຈ້າງ ຮັບຈ້າງແຮ່ງບໍ່ມີເລີຍ. ຄົນເຂດນີ້ເຂົານິຍົມໄປແຕ່ເມືອງໄທແຫຼະທ່ານຜູ້ຊົມເນາະ ໄປເມືອງໄທຫຼາຍ. ເພາະວ່າຢູ່ມໍ່ໆ ຢູ່ໃກ້ໆນີ້ເດ້ເນາະ. ທາງນ້ອງເພິ່ນກະຈຳເປັນແຫຼະ ຖ້າວ່າຫຼີກລ່ຽງບໍ່ໄດ້ກໍຈຳເປັນໄດ້ອອກ ລາວວ່າເນາະ. ປັດໄຈຫຼັກຄືເງິນຄຳ ຫຼືວ່າລົດລາງໃຊ້ໃນການໄປຮ່ຳໄປຮຽນ. ໃນໃຈກໍຍັງຢາກຮຽນຢູ່ເນາະ ໃນໃຈກໍເນາະ. ແມ່ນ ໃນໃຈຢາກຮຽນຢູ່. ເພາະວ່າໝູ່ຄູ່ລຸ້ນຊຸມເຈົ້າກໍຫຼາຍເດ້ເນາະ. ແມ່ນ. ອອກໄປເຮົາຕ້ອງໄປສູ້ງານ ຊິວ່າໄປຮັບຈ້າງກໍ ໂອ້ ໄປຫາໝູ່ຫາ ແບບວ່າຄິດຮອດໝູ່ຄິດຮອດຄູ່ແລ້ວເນາະ ໝູ່ຮຽນ ກໍອົດເອົາ. ຈຳເປັນແຫຼະເພິ່ນວ່າ. ຕໍ່ໜ້າບ່າວຈ້ອຍນີ້ເຮືອນ ຄືເຮືອນນ້ອງນັດເພິ່ນທ່ານຜູ້ຊົມເນາະ. ບໍ່ມີເຮືອນຄົວເດ້ທ່ານຜູ້ຊົມ ບໍ່ມີເຮືອນຄົວ ແລ້ວກະມັນຈະບໍ່ມີຫ້ອງນ້ຳ ເພາະວ່າຫ້ອງນ້ຳມັນຈະເປັນຫ້ອງນ້ຳລວມ ຢູ່ຕິດກັນກັບເຮືອນພີ່ນ້ອງເຂົາເຈົ້າເນາະ. ດິນຕອນທີ່ເພິ່ນຢູ່ນີ້ເປັນເຮືອນ ເປັນດິນພີ່ນ້ອງ ເປັນດິນມູນດິນມັງເນາະ. ເຮືອນລາວນີ້ບໍ່ມີເຮືອນຄົວ ບໍ່ມີຫ້ອງນ້ຳສ່ວນໂຕ ມີແຕ່ຫ້ອງນ້ຳລວມເນາະທ່ານຜູ້ຊົມ. ໂອ້ ໜ້າເຫັນໃຈລາວເດ້ທ່ານຜູ້ຊົມເນາະ ຢູ່ກັນສອງແມ່ລູກ. ເຂົ້າສຸກແລ້ວ ຫອມກຸ່ນໆເນາະ ຫອມເຂົ້າໃໝ່. ໄດ້ຫຍັງກິນສະມື້ແລງນະ? ຍັງບໍ່ຮູ້. ປົກກະຕິຜູ້ໃດໄປຫາກິນ? ມີແຕ່ແມ່. ມີແຕ່ແມ່ແຫຼະເນາະ. ແມ່ນ. ຊຸມື້ນີ້ບໍ່ໄດ້ອອກໄປນອນນາແລ້ວບໍ່ ຊຸມື້ນີ້? ບໍ່ ບໍ່ໄດ້ອອກນອນນາ. ດົນແລ້ວເນາະ ບໍ່ໄດ້ນອນນາເນາະ. ນອນບ້ານແລ້ວເນາະ ສອງແມ່ລູກ. ແມ່ນ ນອນບ້ານ. ຊ່ວງນີ້ກໍໜ້າແລ້ງກໍຫາກິນຍາກແລ້ວ ກໍພໍໄດ້ຢູ່ ຄັນໄປກໍໄປຫາເລຍລໍເດ້ທ່ານຜູ້ຊົມ ຂຸດກົບຂຸດຂຽດຫັ້ນລະ ໄປສ່ອນຂຽດ. ນ້ອງນັດໄດ້ໄປຢູ່ບໍ່ຫາກິນ? ໄປ ນີ້ກໍໄປຫາໜໍ່ໄມ້. ໂອ້ໂຫ ໜໍ່ໄມ້ ໜໍ່ໄມ້ຫຍັງບ້ານເຂດນີ້? ໜໍ່ໄມ້ໄທບ້ານ. ໜໍ່ໄມ້ໄທບ້ານ. ແມ່ນ. ໜໍ່ໄມ້ໄທບ້ານ. ໜໍ່ໄມ້ບົງມີຢູ່ບໍ່? ໄມ້ບົງບໍ່ຄ່ອຍມີ. ໄປການຂຽດບໍ່ໄດ້ໄປບໍ່? ໄປຈັບຂຽດນ້ອຍ? ບໍ່ໄດ້ໄປ. ຂຽດນ້ອຍໆອອກຍາມນີ້ ຍາມຄັນມັນຮ້ອນນີ້ຂຽດອອກຫຼາຍເດ້ ຕາມຫ້ວຍຕາມຮ່ອງ ໄປກ້ານໄປສ່ອນ ໄປກວາດແຍງ ຂຽດຈິກຂຽດອັນທ່ານຜູ້ຊົມ. ສຳເລັດວຽກເຮືອນ ແລ້ວ ຍັງແຕ່ແນວຢູ່ແນວກິນເນາະ ບາດນີ້ເນາະ ຍັງບໍ່ຮູ້. ບໍ່ຮູ້. ຢູ່ພີ້ແຈ້ງ ຢູ່ນຳມືດຄັກຂະໜາດ. ໂອ້ ປິດຄັກຂະໜາດເນາະ ບໍ່ໃຫ້ເປັດ ບໍ່ໃຫ້ໄກ່ເຂົ້າເນາະ. ເບິດແລ້ວວຽກງານ? ເບິດແລ້ວ. ຍັງຢູ່ແຕ່ແນວຢູ່ແນວກິນ ຍັງບໍ່ຮູ້ວ່າຊິເຮັດຫຍັງກິນ ກະມີແຕ່ແມ່ແຫຼະເນາະ. ມີແຕ່ແມ່. ເພິ່ນວ່າວຽກເພິ່ນແລ້ວສ່ຳນີ້ແຫຼະທ່ານຜູ້ຊົມເນາະ ໝົດວຽກໝົດງານແລ້ວຊ່ວງນີ້ ມີແຕ່ລ້າງຖ້ວຍລ້າງຈານ ໜຶ້ງເຂົ້າໜຶ້ງນ້ຳເນາະ. ສຳລັບນ້ອງນັດເພິ່ນ ກະແນວຢູ່ແນວກິນໜ້າຈະເປັນມອບໃຫ້ກັບແມ່ ກະມື້ອື່ນ EP ໜ້າກໍໜ້າຈະຕິດຕາມຕອນນ້ອງເພິ່ນໄປຊ້ອມຟ້ອນອີກທ່ານຜູ້ຊົມເນາະ ເພາະວ່າມື້ອື່ນກໍລົງແຕ່ເຊົ້າອີກບໍ່? ປະມານ 9 ໂມງ. 9 ໂມງລົງໄປຊ້ອມຢູ່ເດີ່ນວັດຄືເກົ່າເນາະ. ແມ່ນ. ກັບພໍ່ນ້ອງ ນ້ອງຄຳພຸ້ນແຫຼະທ່ານຜູ້ຊົມເນາະ ກະຊິໃຫ້ລົງໄປຖ່າຍທຳໃຫ້ FC ເພິ່ນເບິ່ງອີກຄັ້ງໜຶ່ງທ່ານຜູ້ຊົມເນາະ ຈົນກວ່າຈະແລ້ວບຸນບ້ານພຸ້ນລະ ແລ້ວບຸນບັ້ງໄຟໃນບ້ານເນາະ ກະຕິດຕາມເປັນ EP EP ໃຫ້ທ່ານຜູ້ຊົມໄດ້ເບິ່ງເນາະ ເພາະວ່າຊ່ວງນີ້ເຮົາກໍມາຕິດຕາມງານບຸນບ້ານຢູ່ແລ້ວທ່ານຜູ້ຊົມເນາະ ກໍຈະເກັບພາບບັນຍາກາດໃຫ້ເບິ່ງເລີຍເນາະ ເປັນບຸນບ້ານສາວຜູ້ໄທເນາະ ບຸນບ້ານ ບ້ານເກີດສາວຜູ້ໄທເອງທ່ານຜູ້ຊົມເນາະ. ອັນນີ້ກໍລູກຫຼານບ້ານຕົວເອງໝົດ ມາຖ່າຍທຳນີ້ກໍມີແຕ່ລູກໆຫຼານໆ ແລ້ວກໍເກັບພາບບັນຍາກາດໃຫ້ເບິ່ງພ້ອມ. ຖ້າວ່າ FC ເພິ່ນຍັງຢາກເບິ່ງ ເຮົາກໍຍັງຊິກັບມາຖ່າຍທຳໃຫ້ເບິ່ງ ເພາະວ່ານ້ອງນັດນີ້ກໍຄັ້ງແລກທີ່ອອກຄລິບໃນຊ່ອງ YouTube ເນາະ. ແມ່ນ. ເປັນຈັ່ງໃດ? ຄັ້ງແລກ ຕື່ນເຕັ້ນຢູ່. ຕື່ນເຕັ້ນຢູ່ລາວວ່າ ບໍ່ເຄີຍອອກຈັກເທື່ອເດ້ ຕື່ນເຕັ້ນ. ແລກໆກໍແບບນີ້ແຫຼະ ບັດດຽວອອກໄປດູກໍຊິນເອງ. ຕື່ນເຕັ້ນຢູ່ໜ້ອຍໜຶ່ງ ແຕ່ກໍບໍ່ປານໃດ. ກໍທຳມະດາ ທຳມະດາ ອອກຊ່ອງກັບມາຈອຍແຮງກະເຕັກແລ້ວ ບໍ່ມີແຕ່ເຮັດຢູ່ເຮັດກິນ ວິຖີສາວລາວໃນຊົນນະບົດ ບ້ານນອກບ້ານນາເຮົາທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມເນາະ ພົບກັນໃໝ່ໃນ EP ໜ້າເດີ ເຮົາຊິລົງໄປຖ່າຍທຳໃຫ້ເບິ່ງຕອນນ້ອງເພິ່ນຊ້ອມຟ້ອນອີກຄັ້ງໜຶ່ງທ່ານຜູ້ຊົມເນາະ ແລ້ວຈັ່ງກັບມາເຮືອນເພິ່ນອີກຄັ້ງເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ. ບາຍບາຍລະ.